ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນເອີຍ. ກໍຄືທຸກຄົນມາ ບໍ່ເວົ້າຫຼາຍຢາຍຫ່າງ ກໍຄືສຳລັບຄລິບວິດີໂອຄລິບນີ້ ສາວຕິກຊິມາເວົ້າເລື່ອງຕະຫຼົກໃຫ້ຟັງ. ຊິເວົ້າວ່າເປັນເລື່ອງຕະຫຼົກບໍ່ ຫຼືວ່າເປັນເລື່ອງໜ້າອາຍກໍບໍ່ຮູ້ທຸກຄົນ. ກໍຄືວ່າ ມື້ວານນີ້ກໍທຳມະດານະ ມື້ວານນີ້ສາວຕິກກໍຢູ່ໃນບ້ານນີ້ແຫຼະ ຢູ່ໃນບ້ານ ແລ້ວສາວຕິກລະຊັກເຄື່ອງ ລະຊັກອັນນີ້ແຫຼະ ອາຍຸອາຍະນີ້ແຫຼະ ຊັກຜ້າປູອາຍຸອາຍະອີ່ຫຍັງຊີ້ ແລ້ວສາວຕິກລະຫອບໄປ ຫອບລົງໄປຕາກເຄື່ອງຢູ່ລຸ່ມ ແລ້ວຫອບລົງ ໂອເຄ ກໍເຈີເພື່ອນບ້ານລະ ສອງແມ່ລູກຫັ້ນແຫຼະ ສອງແມ່ລູກ ມັນທັກສາວຕິກ ເປັນຈັ່ງໃດ ກໍລົມກັນເດີ ຖາມວ່າເປັນຈັ່ງໃດ ໄປທ່ຽວມາມ່ວນບໍ່? ສາວຕິກກໍໂອເຄ ມ່ວນ. ສາວຕິກກໍໂຊຮູບໃຫ້ເບິ່ງ ໂຊຮູບນີ້ໄປທ່ຽວ ໄດ້ໄປເຮັດອັນນັ້ນມາ ຈັ່ງຊັ້ນມາ ໂຊໃຫ້ເບິ່ງເບິດ. ອ້າວ ລາວ ລູກສາວລາວຢາກໄປທ່ຽວ ແລ້ວມັນກໍ ລູກສາວລາວຈັບໂທລະສັບມາ ມີຫຍັງນະ ຢາກໃຫ້ເຈົ້າເບິ່ງ ອັນນີ້ ຄລິບອັນນີ້ລາວ ໝູ່ຂ້ອຍຢູ່ໂຮງຮຽນ ຊີ້ລາວວ່າ ຢູ່ໂຮງຮຽນ ໜ້າຈະຢູ່ໂຮງຮຽນ ຫຼືວ່າໝູ່ເຮັດວຽກນຳກັນ ເຂົາເອົາໃຫ້ເບິ່ງວ່າເປັນຄລິບຢູ່ໃນຕິກຕັອກ ຕິກຕັອກທີ່ແມ່ນບຸນອີ່ຫຍັງ ແມ່ນບຸນອີ່ຫຍັງ ທີ່ເຂົາເຈົ້າຫຼິ້ນນ້ຳກັນລະ ສາວຕິກກໍເລີຍບອກ ອ້າວ ຕອນນີ້ຢູ່ລາວລະເປັນບຸນ ລາວຖາມສາວຕິກເປັນວັນທີ 17 ໜ້າຈະແລ້ວບຸນແລ້ວນະທຸກຄົນ 17 ກໍກຳລັງຊິເປັນມື້ສຸດທ້າຍບໍ່ 17 ປະມານຕອນສວາຍ ປະມານ 2-3 ໂມງຊີ້ນະ ສາວຕິກເອົາຜ້າປູໄປຕາກແດດລຸ່ມ ສາວຕິກກໍອະທິບາຍວ່າ ອັນນີ້ຕອນນີ້ຢູ່ບ້ານຢູ່ລາວລະ ສາວຕິກວ່າ ຕອນນີ້ຢູ່ລາວລະກໍມີເປັນບຸນ ອັນນີ້ຢູ່ລາວ ສາວຕິກເຫັນຄລິບ ສາວຕິກບໍ່ໄດ້ສັງເກດຫຍັງ ອັນນີ້ຢູ່ລາວ ອັນນີ້ຢູ່ລາວ ສາວຕິກກໍເວົ້າຊີ້ ຢູ່ລາວ ບຸນຢູ່ລາວເປັນ ເຂົາເອີ້ນວ່າບຸນປີໃໝ່ລາວ ບຸນສົງການ ສາວຕິກກໍບອກວ່າບຸນຫຼິ້ນນ້ຳມ່ວນເດີຫຼາຍຊີ້ນະ ລຳເໜືອສາວຕິກລະເບິ່ງຄລິບດີໆ ແລ້ວເບິ່ງຄລິບແລ້ວ ເບິ່ງແລ້ວມັນລະເຫັນເປັນຄລິບທຸກຄົນ ເປັນຄລິບຝຣັ່ງລະຊີ້ ຝຣັ່ງທີ່ບໍ່ໃສ່ເສື້ອຜ້າ ແລ້ວໃສ່ແຕ່ໂສ້ງລະທຸກຄົນ ເປັນຝຣັ່ງໂຊກ້າມໃຫຍ່ໆ ໂຊຊິກແພັກຊີ້ນະທຸກຄົນ. ລະມີຜູ້ຍິງລະໄປ ສາວຕິກບໍ່ໝັ້ນໃຈ ສາວຕິກກໍເຫັນແຕ່ຜ່ານໆ ໄປຈັບອີ່ຫຍັງ ຈັບຊິກແພັກ ລູບຊິກແພັກ ທຸກຄົນໄປລູບໆ ຊິກແພັກ ຕົບໆ ຊິກແພັກ ແລ້ວມີຜູ້ຍິງຄົນໜຶ່ງລະ ລູບລົງໄປຈັບຂອງຜູ້ຊາຍລະທຸກຄົນ. ສາວຕິກກໍ ອ້າວ ສາວຕິກກໍຖາມລາວວ່າ ອ້າວ ຄລິບນີ້ຢູ່ໃສ? ໂອ້ ໝູ່ຢູ່ໂຮງຮຽນລະ ເຂົາມາໃຫ້ເບິ່ງ ວ່າບຸນທີ່ມັນມ່ວນທີ່ສຸດ ກໍເລີຍວ່າ ລາວມາຖາມສາວຕິກວ່າ ເປັນຜູ້ຍິງລາວບໍ່? ລາວຖາມສາວຕິກ ອັນນີ້ເປັນຄົນລາວ ເຮັດແບບຈັບແບບນີ້ ແບບຈັບຜູ້ຊາຍຊີ້ເລີຍນະ. ສາວຕິກກໍເລີຍວ່າ ສາວຕິກກໍມີແຕ່ບໍ່ຕອບຫຍັງ ກໍມີແຕ່ຍິ້ມ. ສາວຕິກກໍເວົ້າວ່າ ໂອເຄ ເຂົາໜ້າຈະເມົາເບຍບໍ່? ສາວຕິກກໍເວົ້າຊີ້ ໜ້າຈະຫຼິ້ນມ່ວນ ສາວຕິກເວົ້າວ່າຊີ້ ໜ້າຈະເປັນແຟນກັນ ສາວຕິກເວົ້າຊີ້ແນ່. ແຕ່ລະແມ່ລະຖາມ ອ້າວ ແຟນກັນກໍຈັບແນວນີ້ ແບບຫຼິ້ນຈັ່ງຊີ້ຫວາ? ສາວຕິກກໍເລີຍວ່າ ສາວຕິກກໍມີແຕ່ຫົວ ສາວຕິກ ຫັ້ນແຫຼະທຸກຄົນ. ແລ້ວບັດນີ້ລະສາວຕິກລະກັບມາບ້ານ ສາວຕິກກໍໂອເຄ ລຽບຮ້ອຍ ທັກທາຍກັນທຸກຄົນ. ແລ້ວຜູ້ສາວນ້ອຍລະມາບອກສາວຕິກກ່ຽວກັບໂຮງຮຽນສອນຂັບລົດແດ່ ເພາະວ່າສາວຕິກສົ່ງຂໍ້ຄວາມຖາມ ບອກໃຫ້ຜົວສົ່ງຂໍ້ຄວາມຖາມວ່າກ່ຽວກັບໂຮງຮຽນຂັບລົດ ລາວກໍແນະນຳແບບໂຮງຮຽນໃດທີ່ຂຶ້ນກັບໜ່ວຍງານຄົນວ່າງງານຊີ້ນະ ວ່າເຂົາເຈົ້າຈ່າຍໃຫ້ຊີ້ນະ. ສາວຕິກຊິປ່ຽນ ລາວລະມາຖາມ ອ້າວ ຊິປ່ຽນ ເປັນຫຍັງຕ້ອງປ່ຽນໂຮງຮຽນສອນຂັບລົດ? ຕ້ອງໄດ້ເລີ່ມໃໝ່ອີກເດີ ລາວວ່າຊິຕ້ອງໄດ້ເສຍເງິນອີກຊີ້ນະ. ແລ້ວສາວຕິກກໍວ່າ ເປັນແບບນີ້ ຂ້ອຍຈຶ່ງຖາມວ່າ ມີໂຮງຮຽນໃດທີ່ເຈົ້າຮູ້ຈັກ ທີ່ວ່າມັນຂຶ້ນກັບໜ່ວຍງານ ເຂົາເຈົ້າຊ່ວຍເຫຼືອ ໜ່ວຍງານຄົນວ່າງງານທີ່ເຂົາເຈົ້າຊ່ວຍເຫຼືອ. ແລ້ວກໍບອກ ໂອເຄ ລາວວ່າສົ່ງລິສມາຫາໂຮງຮຽນທີ່ມັນຂຶ້ນກັບ ແຕ່ບໍ່ຮູ້ວ່າເຂົາເຈົ້າຊິ ມັນໄກແດ່ບໍ່ ບາງທີກໍຢູ່ບາຍອນ ອອງເລັດ ຫຍັງໆ ຊີ້ ບາງທີມັນບໍ່ມີອ້ອມແອ້ມຊີ້ນະ ລາວວ່າ. ແລ້ວສາວຕິກ ໂອເຄ ຊິເບິ່ງ ແລ້ວວັນນັ້ນສາວຕິກກໍ ໂອເຄ ຂອບໃຈຫຼາຍໆ. ສາວຕິກກໍໄປຕາກເຄື່ອງ ໄປຕາກເຄື່ອງ ແລ້ວສາວຕິກຂຶ້ນມາ ແລ້ວສາວຕິກກໍ ມັນກໍເປັນຕາສົນໃຈເດີທຸກຄົນ. ສາວຕິກກໍບໍ່ຮູ້ວ່າມັນເປັນຫຍັງ ເພາະວ່າສາວຕິກຈື່ຄລິບວ່າ ໂອ້ ຫຼິ້ນສົງການຝຣັ່ງກັບຜູ້ສາວເອເຊຍ ແລ້ວໄປຈັບຂອງຝຣັ່ງ ແລ້ວສາວຕິກກໍມາເສີດຢູ່ຕິກຕັອກ ມາເສີດຢູ່ຕິກຕັອກ ແລ້ວມັນກໍຂຶ້ນມາໄດ້ເດີ ແລ້ວເປັນຄລິບ ທຸກຄົນເສີດຢູ່ຕິກຕັອກຊິເຫັນວ່າຝຣັ່ງຈັບ ເສີດວ່າຈັບເປົ້າຝຣັ່ງ ຫຼິ້ນສົງການ ຈັບເປົ້າຝຣັ່ງ ຊີ້ບໍ ມັນຊິເຫັນຂຶ້ນມາທຸກຄົນ. ສາວຕິກກໍບໍ່ຮູ້ວ່າປະເທດໃດ ແຕ່ວ່າປະເທດໃດ ແລ້ວແບບມັນກໍມີຫຼາຍຄອມເມັນ ບໍ່ວ່າຊິເປັນຄົນລາວຄົນໄທມາຄອມເມັນ ແລ້ວບາງຄົນກໍ ບາງທີກໍເປັນປະເທດລາວ ບາງທີກໍເປັນປະເທດໄທ ສາວຕິກກໍບໍ່ຮູ້ ເພາະວ່າມັນໜ້າເອເຊຍ ຜູ້ຍິງເອເຊຍ ມັນຄືກັນຊີ້ນະທຸກຄົນ. ຫັ້ນແຫຼະ ແລ້ວສາວຕິກກໍເສີດ ແລ້ວກໍເຫັນ ກໍແມ່ນອີ່ແຫຼະທຸກຄົນ ໄປຈັບກ້າມ ຜູ້ຊາຍຝຣັ່ງລະຈັບກ້າມ ມີຈັບປາ ບໍ່ແມ່ນ ຜູ້ຊາຍຝຣັ່ງບໍ່ໃສ່ເສື້ອຜ້າ ກ້າມບັກໃຫຍ່ໆ ເລີຍ ເປັນໃຫຍ່ໆ ກ້າມໃຫຍ່ໆ ມີຊິກແພັກ ແລ້ວຜູ້ຍິງລະຈັບລູບໆໆໆ ມາ ຫຼາຍຄົນມາຈັບ ຈັບລູບໆ ແລ້ວກໍຫົວຊີ້ນະ. ແລ້ວມີຄົນໜຶ່ງລະຈັບລູບຂຶ້ນໄປ ລະຈັບຂອງຜູ້ຊາຍຫັ້ນແຫຼະ ກໍຕະຫຼົກຊີ້. ແລ້ວສາວຕິກມາອ່ານຄອມເມັນ ແລ້ວມັນກໍມີພາສາໄທ ພາສາລາວ ມີຫຼາຍຢ່າງຊີ້ນະທຸກຄົນ. ມີ ບາງຄົນກໍວ່າ ໂອ້ຍ ບາງຄົນວ່າ ໂອ້ຍ ອິດສາເດ້, ບາງຄອມເມັນກໍວ່າ ໂອ້ຍ ອິດສາເດ້ເນາະ ເປັນຫຍັງບໍ່ຈັບ ຫຍັງລະ ຈັ່ງຊີ້ນະ ເປັນອິດສາ. ບາງຄົນ ໂອ້ຍ ອິດສາເດ້ ວາສະໜາມືເດ້, ບາງຄົນກໍເວົ້າຈັ່ງຊັ້ນໃສ່ບາງຄົນ. ແລ້ວກໍມີຫຼາຍຄອມເມັນ ບາງຄົນກໍເວົ້າ ໂອ້ຍ ເປັນຫຍັງຕ້ອງເຮັດເສຍຊື່ສຽງ. ແລ້ວມີຄອມເມັນໜຶ່ງຫັ້ນ ອັນເປັນ ເຂົາເຈົ້າເວົ້າ ໜ້າຈະເປັນປະເທດໄທບໍ ກໍບໍ່ຮູ້ ເພາະວ່າເຂົາເຈົ້າຄອມເມັນວ່າຊີ້ ເຮັດແບບນີ້ເຮັດໃຫ້ປະເທດໄທເສຍຊື່ສຽງ. ບາງຄົນກໍຄອມເມັນວ່າ ໂອເຄ ຜູ້ຍິງໄທ ຊີ້ວ່າ ເຂົາເຈົ້າຄອມເມັນ ຜູ້ຍິງໄທເຮັດແບບນີ້ ເປັນຜູ້ຍິງໄທແລ້ວໄປເຮັດແບບນີ້ ແລ້ວເຮັດແບບ ຖ້າວ່າຕ່າງຊາດເອົາໄປເວົ້າວ່າບໍ່ມ່ວນຊີ້ ເປັນຜູ້ຍິງໄທ ທຳໄມທຳແບບນີ້? ແລ້ວບາດນັ້ນເຂົາເວົ້າວ່າ ໄມ່ຕ້ອງຕົກໃຈ ຖ້າຕ່າງຊາດເຂົາຈະເອົາເລື່ອງຜູ້ຍິງໄທໄປພູດໄມ່ດີຊີ້ນະ ແລ້ວບໍ່ຕ້ອງວ່ານັ້ນ. ບາງຄົນກໍຄອມເມັນວ່າ ໂອເຄ ຖ້າວ່າໃນກົງກັນຂ້າມ ທາງກັບກັນ ຖ້າເປັນຜູ້ຊາຍຝຣັ່ງມັນຈັບຜູ້ຍິງແດ່ ຊິເຮັດຈັ່ງໃດ? ກໍຊິໂທຫາຕຳຫຼວດເລີຍແຫຼະເນາະ ອາຊິວ່າຊັ້ນຊະ. ເພາະວ່າຢູ່ຕ່າງປະເທດທຸກຄົນມັນອັນ ສິດຫຍັງ ສິດທິບໍ? ຄຳວ່າສິດທິນະ ມັນແບບເທົ່າທຽມກັນ ອາຊິ ມັນເທົ່າທຽມ. ກໍຄືວ່າເຮັດແບບນີ້ ເຈົ້າເຮັດແບບນີ້ ຖ້າວ່າຢູ່ຕ່າງປະເທດຊີ້ ຖ້າບາງປະເທດທີ່ເຊັນຊິທີບຫຼາຍເລື່ອງແບບນີ້ ບາງປະເທດເຂົາເຈົ້າກໍຊິຄິດວ່າມັນບໍ່ດີ ມັນບໍ່ດີ ແລ້ວບາງ ໂອ້ ເຂົາເຈົ້າກໍແບບອະນາຈານ ອາຊິ ບໍ່ ສະຕິກວ່າ ອະນາຈານ. ເພາະວ່າເຮັດແບບນີ້ມັນເປັນອະນາຈານນະທຸກຄົນ. ມັນໄປຈັບ ຖ່າຍຄລິບແບບນີ້ລະຈັບຂອງເຂົາໂຊ. ແລ້ວກົງກັນຂ້າມ ອັນທາງກັບກັນ ຖ້າຜູ້ຊາຍຝຣັ່ງມັນຈັບຂອງຜູ້ຍິງ ແລ້ວຊິເຮັດຈັ່ງໃດເນາະ? ເພາະວ່າໄປຈັບຢູ່ອັນສະຖານທີ່ຈະໂຈ້ງໂຈະຈາງ ກຳຊັ້ນຈະແຈ້ງໂຈະໂຈ້ງ ວ່າຖືກບໍ່? ສະຖານທີ່ໂຈ້ງແຈ້ງແບບນັ້ນ ແລ້ວກໍຖ່າຍຄລິບ. ສະຕິກກໍຕະຫຼົກ ແລ້ວສະຕິກກໍອັນ ແລ້ວສະຕິກກໍເຊີດຕິກຕັອກ ແລ້ວສະຕິກກໍເວົ້າມາຫາຜົວເບິ່ງ ຜົວສະຕິກກໍ ຜົວສະຕິກວ່າຢູ່ໃສ? ຢູ່ເຂົ້າສານບໍ? ສະຕິກວ່າເຂົ້າສານຢູ່ໃສ? ເຂົ້າສານ ສະຕິກບໍ່ຮູ້ວ່າເຂົ້າສານແມ່ນຫຍັງ ສະຕິກບໍ່ໄດ້ຮູ້. ແລ້ວຜົວຈະວ່າເຂົ້າສານເປັນສະຖານທີ່ທ່ອງທ່ຽວຢູ່ປະເທດໄທ ມັນມີຝຣັ່ງຫຼາຍ ແລ້ວກໍມັນມີແບບຜູ້ຍິງ ແລ້ວກໍຝຣັ່ງຫຼາຍ ວ່າຈະມີຜູ້ຍິງຫຼາຍຄົນທີ່ມາຊອກຝຣັ່ງຢູ່ຫັ້ນຫຼາຍ ວ່າຊັ້ນຊະ. ມັນຊື່ວ່າເຂົ້າສານ ອາຊິວ່າທຸກຄົນ ຖະໜົນເຂົ້າສານຢູ່ປະເທດໄທ. ສະຕິກກໍບໍ່ຮູ້ ສະຕິກວ່າອັນຜົວສະຕິກຖາມຢູ່ໃສ? ຢູ່ເຂົ້າສານວ່າ ເຂົ້າສານຫຍັງ? ເຂົ້າສານຫຍັງ? ເຂົ້າສານ. ສະຕິກກໍເກືອບຖຽງກັບຜົວ ສະຕິກເປັນຄົນທີ່ຂຶ້ນງ່າຍ ແລ້ວຄົນເວົ້າຫຍັງສະຕິກຄິດວ່າຜົວກວນຊີ້ນະ. ຜົວວ່າເຂົ້າສານ ເຂົ້າສານເປັນບ່ອນທ່ຽວຢູ່ປະເທດໄທ ເປັນບ່ອນມີຝຣັ່ງຫຼາຍເດີ ບໍ່ຕ້ອງໄປເດີ ລາວວ່າຊີ້. ສະຕິກບໍ່ໄດ້ຮູ້ ສະຕິກບໍ່ໄດ້ຮູ້ຈັກປະເທດໄທ ບໍ່ໄດ້ຮູ້ຈັກຫຼາຍທຸກຄົນ. ສະຕິກ ແຕ່ທີ່ອັນສິ່ງໜຶ່ງທີ່ສະຕິກຮູ້ ສະຕິກກໍບໍ່ກ້າຟັນທົງ 100% ກໍຄືສະຕິກເວົ້າໃນສິ່ງທີ່ສະຕິກເຫັນ ກໍຄືຄົນໄທນີ້ແບບນິໄສດີທຸກຄົນ ນິໄສດີ ນິໄສດີດີ. ເພາະວ່າສະຕິກເຄີຍໄປເຮັດວຽກຢູ່ໄທເດ້ທຸກຄົນ ເຄີຍເຮັດວຽກຢູ່ໄທ ແລ້ວກະທີ່ສະຕິກແບບ ທີ່ສະຕິກເວົ້າງ່າຍ ທີ່ສະຕິກເດີນທາງໄປກັບລາວຊີ້ນີ້ ສະຕິກໄປນອນຢູ່ໄທອັນສອງຄືນທຸກຄົນ. ເຈົ້າເຫັນແບບທຸກຄົນແບບເປັນກັນເອງ ທຸກຄົນອັນເປັນກັນເອງ ເປັນກັນເອງ ແລ້ວກະເປັນກັນ ບໍ່ຊ່າງຊິວ່າເປັນກັນເອງ. ຢູ່ລາວມັນບໍ່ໄດ້ມີແບບນີ້ທຸກຄົນ ຢູ່ລາວໃດກໍເປັນ ຕ້ອງເບິ່ງແບບຕີນຈັ່ງຊີ້ ແຕ່ຢູ່ໄທບໍ່ ເຂົາເປັນກັນເອງ ເວົ້າແບບເວົ້າໜວງຫົວມ່ວນຈັ່ງຊີ້ນະ. ແບບອັນສະຕິກພັກຢູ່ໂຮງແຮມ ແລ້ວສະຕິກແບບຂ້າມໄປເຊເວັ່ນຈັ່ງຊີ້ ຂ້າມໄປເຊເວັ່ນ ແລ້ວກໍຊື້ທຸກຢ່າງ ລົມກັນ ລົມກັນ ລົມກັນແບບ ລົມກັນແບບເຂົາເອັນດູເຮົາຊີ້ນະ ເຂົາບໍ່ໄດ້ລົມກັນ ເພາະວ່າບໍ່ໄດ້ລົມກັນຄືຄົນລາວ ຄືສະຕິກເຈີຢູ່ຫຼວງພະບາງ. ສະຕິກບໍ່ໄດ້ມາອັນ ບໍ່ໄດ້ມາຄຣິຕິກ ບໍ່ໄດ້ຫຍັງ ສະຕິກມາເວົ້າໃຫ້ຟັງ ກໍຄືສະຕິກເຈີຄົນໄທມັນເປັນແບບນີ້ ກໍຄືຄົນໄທທີ່ສະຕິກເຈີລະ ທຸກຄົນນິໄສດີ ທຸກຄົນແບບມາລົມເຮົາ ຄືແບບເອັນດູເຮົາຊີ້ນະທຸກຄົນ. ແຕ່ວ່າກົງກັນຂ້າມກັບຄົນລາວ ແຕ່ແບບເວລາມາລົມເຮົາ ຄືແຕ່ແບບເວົ້າປະຊົດ ຄືແຕ່ວ່າຢາກຮູ້ ຢາກຮູ້ ໂອ້ ບໍ່ຊ່າງເວົ້າ ອ້າ ເຈັບມື. ຫັ້ນແຫຼະ ສະຕິກກໍເລີຍມາເວົ້າໃຫ້ຟັງ. ກໍຕອນນັ້ນສະຕິກເຄີຍໄປເຮັດວຽກຢູ່ໄທ ທຸກຄົນ ເຮັດວຽກຢູ່ໄທປະມານໜຶ່ງອາທິດ. ມື້ໜ້າສະຕິກຊິມາເຮັດຄລິບວິດີໂອເວົ້າສູ່ທຸກຄົນຟັງ ເວົ້າຫຼາຍແລ້ວ ເພາະວ່າສະຕິກມາເບິ່ງຄລິບຕົວເອງ ແລ້ວເບິ່ງແບບ ມາເບິ່ງຄລິບຕົວເອງແລ້ວ ບາງຄລິບລະເວົ້າຫຼາຍເລື່ອງນະ ເວົ້າຫຼາຍເລື່ອງ ແລ້ວມັນກໍເລີຍແບບນີ້ແຫຼະ ສະຕິກຍັງບໍ່ມີເລື່ອງມາເວົ້າ. ບາດນີ້ສະຕິກຊິຄລິບໜຶ່ງ ສະຕິກຊິເວົ້າເລື່ອງໜຶ່ງໃຫ້ທຸກຄົນຟັງ. ຫັ້ນແຫຼະ ມື້ໜ້າຊິມາປຽບທຽບລະຫວ່າງຄົນໄທກັບຄົນລາວ ທີ່ສະຕິກເຄີຍເຈີ ວ່າຊັ້ນຊະ ປະສົບການ. ແຕ່ຫັ້ນແຫຼະ ມື້ນີ້ມາເວົ້າສູ່ທຸກຄົນຟັງ ທຸກຄົນຄລິບ ທຸກຄົນໄປເສີດເບິ່ງກໍໄດ້ຢູ່ຕິກຕັອກ ເສີດວ່າຄລິບ ເສີດວ່າຄລິບຫຼິ້ນສົງການ ຈັບເປົາຝຣັ່ງຜູ້ ມັນຊິເຫັນ ຊິເຫັນ ມັນຕະຫຼົກ ແລ້ວກໍມັນຕະຫຼົກ ແລ້ວກໍເປັນເລື່ອງແບບບໍ່ຊ່າງຊິເວົ້າທຸກຄົນ ມັນເວົ້າບໍ່ໄດ້ເຕັມປາກ ແລ້ວມັນເປັນຕາໜ້າອາຍ. ບາງທີເຂົາເປັນແຟນກັນຈັ່ງຊີ້ ແຕ່ວ່າເປັນແຟນກັນກໍບໍ່ໜ້າຊິມາຈັບແບບຂອງລັບ ວ່າຊິຂອງແຟນຕົວເອງໂຊຢູ່ຄລິບວິດີໂອ ມັນກໍໂອເຄ ມັນກໍແບບ ມັນກໍເລີຍວ່າຮູ້ສຶກວ່າແປກໆ. ແຕ່ສິ່ງທີ່ແປກທີ່ສຸດກໍຄືເປັນຝຣັ່ງມາຖາມສະຕິກທຸກຄົນ ເປັນຄລິບທີ່ໂດ່ງດັງຢູ່ຝຣັ່ງ ເພາະວ່າສົງການ ສົງການ. ສາວຕິກຄິດວ່າໜ້າຈະເປັນຄົນຕ່າງປະເທດເຂົາເຈົ້າມາໂພສ ເພາະວ່າສົງການມັນກຳລັງເຟມັສ ມັນກຳລັງໂດ່ງດັງຢູ່ໄທຢູ່ລາວລະຕອນນີ້ນະ. ກໍມີແຕ່ໄທກັບລາວບໍ່ມີສົງການເດືອນນີ້ເນາະ 14 15 16 15. ໂອ້ ເຈັບມື. ໄປທຸກຄົນ ໄປລະ ມາຝອຍເຈີຫັ້ນແຫຼະທຸກຄົນ. ໄປເສີດເບິ່ງໄດ້ເດີທຸກຄົນ ແລ້ວທຸກຄົນຄອມເມັນສາວຕິກໄດ້ວ່າມັນຄິດເຫັນຈັ່ງໃດກັບຄລິບໂຕນີ້. ແລ້ວສາວຕິກບໍ່ກ້າຟັນທົງໄດ້ວ່າເປັນປະເທດໄທ ຫຼືວ່າປະເທດລາວ ຫຼືວ່າປະເທດ ສາວຕິກກໍບໍ່ຮູ້ວ່າປະເທດໃດແທ້ທີ່ມີສົງການ. ທີ່ສາວຕິກຮູ້ກໍຄືມີແຕ່ປະເທດລາວກັບປະເທດໄທ. ສາວຕິກກໍເລີຍວ່າບໍ່ແມ່ນປະເທດໄທ ກໍໜ້າຈະແມ່ນປະເທດລາວຊີ້ນະ. ຫັ້ນແຫຼະ ໄປ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.